ນີ້ ບາງເທື່ອກໍຈົນເຮັດໃຫ້ເຮົາຕົກໃຈ ເຮັດໃຫ້ເຮົາຕົກໃຈເດ້ ເຮົາໄປຟັງຂ່າວ ເຮັດໃຫ້ເຮົານ້ອຍໃຈເດ້. ທີ່ຈິງແລ້ວມັນບໍ່ແມ່ນນະ. ອັນນີ້ແຫຼະພີ່ນ້ອງ ຢາກໃຫ້ພີ່ນ້ອງຄົນລາວເຮົາທົ່ວທຸກມຸມໂລກ ພ້ອມຈິດພ້ອມໃຈກັນ ສະເຫຼີມສະຫຼອງ ສະໜັບສະໜູນເຈົ້າຟ້າຊາຍສຸລິວົງສະຫວ່າງນີ້ ໃຫ້ໄດ້ກັບບ້ານກັບເມືອງ ຊ່ອຍພໍ່ແມ່ພີ່ນ້ອງປະຊາຊົນ ຊ່ອຍປະຊາຊົນລາວ ເພື່ອໃຫ້ກັບຄືນມາສູ່ຄວາມຢູ່ເຢັນເປັນສຸກ ພີ່ນ້ອງ ໃຫ້ກັບຄືນມາສູ່ຄວາມຢູ່ເຢັນເປັນສຸກ ໃຫ້ປະຊາຊົນລາວລອດພົ້ນອອກຈາກການກົດຂີ່ຂົ່ມເຫງ ຈາກລະບອບສັກດິນາແກວ ສັກດິນາຈິກ. ສະບາຍດີນ້ອງລັດດາວອນ. ດັ່ງນັ້ນ ການໂຄສະນາຊວນເຊື່ອຂອງເຈັກຂອງແກວນັ້ນ ການບິດເບືອນຄວາມຈິງນັ້ນ ບິດເບືອນບໍ່ໄດ້ແລ້ວ. ລາຊະວົງເພິ່ນເອົາອອກມາ ເພິ່ນບໍ່ເວົ້າຫຼາຍ ແລ້ວເພິ່ນສື່ສານອອກມາ ມີນ້ຳໜັກ ມີພາວເວີ ຫົວໃຈຕໍ່ຫົວໃຈໃຫ້ກັນ ພີ່ນ້ອງ ງົດງາມທີ່ສຸດ. ເພື່ອນຂອງຂ້າພະເຈົ້າຢູ່ອົດສະຕຣາລີກໍຖາມມາວ່າ ຫ້ວຍ ແມ່ນແທ້ບໍ່ ເພິ່ນວ່າ ໂຕເວົ້ານີ້ແມ່ນແທ້ບໍ່? ຂ້າພະເຈົ້າກໍຢັ້ງຢືນວ່າແມ່ນ ໄປເດີ. ໃນທີ່ສຸດ ໝູ່ຂອງຂ້າພະເຈົ້າກໍໄປ. ດີໃຈນຳເດີສະຫາຍເດີ ດີໃຈນຳເດີສ່ຽວເດີ ທີ່ໂຕໄດ້ໄປຕາມຄຳແນະນຳ ຕາມຄຳສະເໜີຂອງເຮົານັ້ນ ບໍ່ຜິດຫວັງດອກ. ໝາຍຄວາມ ຄວາມສາມັກຄີນີ້ນະ ສະບາຍດີທ່ານວີລະຊົນ ຄວາມສາມັກຄີນີ້ນະ ມັນຈະເປັນບໍ່ເກີດແຫ່ງຄວາມສຳເລັດ ມັນຈະເປັນພະລັງອັນມະຫາສານ. ລາວແດງຈະຫວັ່ນໄຫວ. ໃນຕອນນີ້ ລັດຖະບານອົດສະຕຣາລີບໍ່ໄວ້ໃຈລັດຖະບານລາວແດງແລ້ວ. ເປັນຫຍັງເຂົາບໍ່ໄວ້ໃຈ? ເຂົາໃຫ້ເງິນໄປຫຼວງຫຼາຍໄພມາກ ເອົາໄປແລ້ວ ເຮັດໃຫ້ຄົນອົດສະຕຣາລີຕາຍ ອົດສະຕຣາລີຕາຍໄປເບິ່ງສອງສາມຄົນບໍ ສອງຄົນບໍ ໄປຂຶ້ນສານ. ສານລາວຕັດສິນວ່າຈັ່ງໃດ? ສານລາວກິນເງິນສິນບົນ ຕັດສິນວ່າບໍ່ໄດ້ມີຄວາມຜິດ ຜິດເລັກໆນ້ອຍໆ. ດັ່ງນັ້ນ ອົດສະຕຣາລີບໍ່ເອົາແລ້ວ ສານເມືອງລາວບໍ່ມີຄວາມໝາຍແລ້ວ ບໍ່ມີຄວາມໝາຍແລ້ວ ສານເມືອງລາວນະ. ດັ່ງນັ້ນ ຖ້າປະຊາຊົນອົດສະຕຣາລີເໜັງຕີງຕອນນີ້ ເຂົາຈະໃຫ້ຄວາມສຳຄັນທີ່ສຸດ ດັ່ງທີ່ເຈົ້າເມືອງເຈົ້າແຂວງມາເປີດສະເຫຼີມສະຫຼອງຊ້າງສາມສຽນຢູ່ໃນວັດນັ້ນແຫຼະ. ນີ້ ໃນວັດເມືອງອົດສະຕຣາລີ ນິວຊາວເວວຫັ້ນແຫຼະ. ນີ້ນະ ມັນເປັນບົດບາດທີ່ສຳຄັນທີ່ສຸດ. ຜູ້ໜຸ່ມຜູ້ນ້ອຍ ຜູ້ຍ່າຜູ້ຍິງ ມີແຕ່ໜ້າຕາສົດໃສສົດຊື່ນ ເຫັນຄວາມແບບແປກໃໝ່ແບບນີ້ ຜູ້ໃດກໍດີໃຈ ຜູ້ໃດກໍພູມໃຈ. ນີ້ແຫຼະພີ່ນ້ອງ ຜູ້ໃດກໍພູມໃຈ ເພາະວ່າໄດ້ມາຮ່ວມ ມີໜ້າຕາສົດຊື່ນເບີກບານ ໜຸ່ມຍິງສາວ ຕັ້ງເປັນຕົວແທນ represent ໃນການຮັບຕ້ອນ ເດັກສາວ ຍິງສາວ ຜູ້ມີການສຶກສາ ນາງສັງຂານ ອອກມາຮັບຕ້ອນ ຂະບວນການສະຕີ ຂະບວນການຊາວໜຸ່ມ ຂະບວນການຂ້າລາຊະການປັນຍາຊົນ ຄົນລາວໃນອົດສະຕຣາລີ ສະຫງ່າງາມທີ່ສຸດ. ຕົບມືໃຫ້ເພິ່ນແດ່ເດີພີ່ນ້ອງເດີ, ຕົບມືໃຫ້ພີ່ນ້ອງຊາວອົດສະຕຣາລີທັງເບິດ ໃນປະເທດອົດສະຕຣາລີ. ຜູ້ໃດບໍ່ໄດ້ມາ, ຜູ້ໃດຍັງບໍ່ທັນໄດ້ມາ, ຜູ້ໃດບໍ່ທັນຮ່ວມ, ມີຫຼາຍວິທີຮ່ວມ. ໜຶ່ງ ໄລ່ເບິ່ງແມ້, ຖາມແອັກເຄົາຂອງລາຊະວົງເດີພີ່ນ້ອງ, ຖາມຕິດຕໍ່ຫາເພິ່ນ, ແອັກເຄົາເພິ່ນຊື່ຫຍັງ? ເພິ່ນຢູ່ໂຕຣອນໂຕນີ້ນະ. ສົ່ງເງິນເຂົ້າໄປສະໜັບສະໜູນ ອຸ້ມຊູລາຊະວົງ ໃຫ້ໄປ 100 200 300 200 ປີນັ້ນ ຖ້າຄົນເບິດໂລກນີ້ນະ ໃຫ້ເພິ່ນຜູ້ລະ 100 ຫັ້ນນະ. ຖ້າເງິນຄົນເບິດໂລກໃຫ້ເພິ່ນຜູ້ລະ 100 ມັນຈະເປັນຈັກລ້ານພີ່ນ້ອງ? ເງິນ 100 ດຽວນະ ພວກທ່ານຊື້ເຫຼົ້າກິນຈົນວ່ານັ້ນນະ ມັນກໍຍັງຊື້ໄດ້. ນີ້ ນັ້ນ ພີ່ນ້ອງລາວເຮົາຄິດເດີ ຊິໃຫ້ພະອົງມີພະລັງນີ້ບໍ່ໄດ້ຍາກເດ້. ເພິ່ນສອງຜົວເມຍ ແລະ ຊິໃຫ້ເພິ່ນມີບາລະມີກວ້າງຂຶ້ນໄປຕໍ່ໂລກ ຕໍ່ມະນຸດ ຕໍ່ຄົນລາວໃນປະເທດ. ດັ່ງນັ້ນ ບໍ່ຢູ່ລ້າໆເດ້ທ່ານວີລະຊົນ. ຂ້າພະເຈົ້າປະກາດ ຂ້າພະເຈົ້າຈະປະກາດຕິດຕໍ່ຫາເພິ່ນອີກ ວ່າເບິດໂລກນີ້ ລອງເບິ່ງກ່ອນ. ເອົ້າ ຄັນບໍ່ມີແທ້ໆ ຂໍ 50 ກ່ອນ ໃຫ້ສົ່ງໄປ 50 ໃຫ້ສົ່ງໄປເຂົ້າແອັກເຄົາເພິ່ນ 50 ທຣານສະເຟີໄປໂລດ. ສົ່ງໄປ 50 50 ກ່ອນເດີທ່ານເດືອນ, ຄັນບໍ່ມີແທ້ 20 ດອນເດີ. ເບິດໂລກນີ້ນະ ທຸກຄົນນະ ຜູ້ລະ 20 ດອນນະ ມັນເປັນເທົ່າໃດລ້ານເດ້ພີ່ນ້ອງ. ແລ້ວເງິນນັ້ນຈະເຮັດໃຫ້ພະອົງນັ້ນໄປມາໃສກໍໄດ້ ໄປພົບໃຜກໍໄດ້ ເຮັດຫຍັງກໍໄດ້. ດັ່ງນັ້ນຕ້ອງຊ່ອຍ. ເອົາ ເລີ່ມຕົ້ນຈາກຄົນໜຶ່ງ 20 ດອນກ່ອນ. ຄັນບໍ່ມີແທ່ນ 10 ດອນ ບໍ່ວ່າຕິ ພີ່ນ້ອງຄົນລາວນີ້ທັງໜ້າທັງຕາ ເບິດໜ້າເບິດຕານີ້ນະ. ຂ້າພະເຈົ້າປະກາດເດີ ອັນນີ້ແມ່ນໄອເດຍຂອງຂ້າພະເຈົ້າ ບໍ່ແມ່ນເພິ່ນເດີ ແມ່ນຂ້າພະເຈົ້າ. ຄັນພວກທ່ານຄິດວ່າມັນແມ່ນແລ້ວ ຂ້າພະເຈົ້າຊິພະຍາຍາມຕິດຕໍ່ເອົາເບີອັກແຄ້ວເພິ່ນ ສາມາດທຣານສະເຟີເຂົ້າໄປເອງ. ເອົາຜູ້ລະ 20 ດອນໄປ ຄົນລະ 20 ດອນ. ຄືຄອບຄົວຂ້າພະເຈົ້ານີ້ມີຫ້າຄົນ ໃຫ້ 100 ດອນ. ເອົ້າ ສົມມຸດຈັ່ງຊີ້ເດີ ເບິດຄອບຄົວນັ້ນນະ ມີ 10 ຄົນ ຜູ້ລະ 20 ດອນກໍ 200. ໃນປີນັ້ນນະ 200 ນະ ມັນເປັນປະໂຫຍດມະຫາສານ ພີ່ນ້ອງ ບໍ່ຕ້ອງໃຫ້ເພິ່ນຂໍເຮົາອີກ. ດັ່ງນັ້ນ ພໍທ່ານຄິດວ່າຖືກຕ້ອງບໍ່ນີ້ ຂ້າພະເຈົ້າເວົ້ານີ້ນະ? ບໍ່ແມ່ນແຕ່ວ່າເຈົ້າເວົ້າຊື່ໆໃດ໋ ເຈົ້າຊິເສີຍໆນີ້ນະ ບໍ່ໃຫ້ການສະໜັບສະໜູນ ບໍ່ຊ່ວຍເຫຼືອຫຍັງນີ້ນະ ມັນເປັນໄປບໍ່ໄດ້ ມັນຊິເກີດນະ. ແລ້ວຊິໃຫ້ແຂງແຮງຂຶ້ນມານີ້ນະ ເພິ່ນໄປເພິ່ນມາກໍຕ້ອງມີລາຍໃຊ້ລາຍຈ່າຍ. ດັ່ງນັ້ນ ເອົາເທື່ອໜຶ່ງ ນີ້ Thank you amigo. Amigo ວ່າ 200. ຂ້າພະເຈົ້າເວົ້ານີ້ນະ ແມ່ນຂ້າພະເຈົ້າເວົ້າໄດ໋ ນີ້ແມ່ນຫົວຄິດຂ້າພະເຈົ້າຊື່ໆ. ຖ້າເບິດທຸກຄົນເຂົ້າໃຈແລ້ວ ຊ່ອຍເພິ່ນໄປ ຂໍແອັກເຄົາ ຂ້າພະເຈົ້າຊິຂໍໃຫ້ເຂົາເຈົ້າສົ່ງເຂົ້າໄປ. ຜູ້ບໍ່ມີແທ້ໆ 20 ດອນ ມີຍາມໃດກໍສົ່ງໄປ. ຂ້າພະເຈົ້າວ່າຄົນອາເມລິການະ ເປັນຫຼາຍແສນຄົນ. ພວກທ່ານຊິລໍຫຍັງລະ? ຊິລໍຫຍັງ? ຊິຖ້າຫຍັງລະພີ່ນ້ອງ? ກຽດກະຊົງຢູ່ຫັ້ນແຫຼະ ງົງກະງົງຢູ່ຫັ້ນແຫຼະ. ປະເທດລາວເຂົາຂາຍດິນ ຂາຍດອນ ຂາຍປ່າໄມ້ ເຂົາມີເງິນມາຕໍ່ຕ້ານເຮົາໃດ໋. ເຫັນບໍ່ ເຂົາມາຈັດຕໍ່ຕ້ານໃນອົດສະຕຣາລີນະ ປຶບ ຮູ້ຈັກວ່າລາຊະວົງຊິໄປ ເຂົາຍົກຍໍປໍປັ້ນທ້າວອະນຸລັກ ຈັນທິວົງ ຂຶ້ນມາ. ຈັກມາຫຼືບໍ່ມາ? ຖາມອະນຸລັກ ຈັນທິວົງ ມາຮ່ວມບໍ່ໃນງານລາຊະວົງນະ? ຖ້າວ່າບໍ່ມານະ ມັນກໍບໍ່ເປັນທ່າໃດ໋ພີ່ນ້ອງ. ຖືວ່າບໍ່ງາມໃດ໋ ຖືວ່າບໍ່ຈົບໃດ໋. ຊິເປັນນັກການເມືອງ ຊິເປັນຫຍັງກະຢ່າ ຂະໜາດອົດສະຕຣາລີເຂົາຍັງມາ. ຖາມວ່າມາບໍ່? ອະນຸລັກ ຈັນທິວົງ ມາບໍ່? ຄັນບໍ່ມາ ແປວ່າມີປະໂຫຍດຢູ່ເມືອງລາວ. ງ່າຍໆ ເວົ້າແປນໆກັນໂລດ. ດັ່ງນັ້ນ ຂ້າພະເຈົ້າກໍໄດ້ເວົ້າໄປແລ້ວນະ ລາວກໍໄດ້ຍິນແລ້ວ ຂ້າພະເຈົ້າເວົ້າໄປນີ້ ບໍ່ແມ່ນລາວບໍ່ໄດ້ຍິນເດ້. ຄັນລາວເປັນນັກການເມືອງແບບໃດລະ? ລາວເປັນອົບພະຍົບບໍ? ເພິ່ນໄປໃນນາມອົບພະຍົບເດ້ນະ ໄປຢາມເຈົ້ານະ ໃນນາມຄົນລາວນອກເດ້ ໃນນາມລາຊະວົງເດ້ ໃນນາມຜູ້ນຳເດ້ ໃນນາມບັນພະບຸລຸດເດ້ ໃນນາມພະມະຫາກະສັດເດ້. ພີ່ນ້ອງລາວທົ່ວໂລກ ຂ້າພະເຈົ້າຂໍນົບພວກທ່ານເດີ ຄັນບໍ່ມີແທ້ 20 ດອນເດີ ຖ້າບໍ່ມີແທ້ 10 ດອນເດີ ຄົນໜຶ່ງນະ ຄົນໜຶ່ງ 10 ດອນ ຫາວິທີສົ່ງໃຫ້ເພິ່ນຄົນລະ 10 ດອນ ແຕ່ຂ້າພະເຈົ້າຊິເອົາແອັກເຄົາ ຊິພະຍາຍາມຂໍແອັກເຄົາສົ່ງ ສຳລັບຂ້າພະເຈົ້ານີ້ ຊິຕິດຕໍ່ທາງລັບ ຫຼັງຈາກໄດ້ອະນຸຍາດແລ້ວ ໃຫ້ເພິ່ນເປີດແອັກເຄົາ ມີຄົນຊ່ອຍ ຊ່ອຍເລື່ອງບ້ານເລື່ອງເມືອງ ຊ່ອຍເລື່ອງເດໂມຄຣາຊີ ຊ່ອຍເລື່ອງການເຄື່ອນໄຫວ ອຸ້ມຊູເພິ່ນ. ແຕ່ກ່ອນຂ້າພະເຈົ້າບໍ່ກ້າເວົ້າ ດຽວນີ້ຂ້າພະເຈົ້າກ້າເວົ້າຍ້ອນຫຍັງ? ເພາະມັນເຖິງເວລາແລ້ວ. ໜຶ່ງມາ ຂ້າພະເຈົ້າຖືກແຕ່ງຕັ້ງມາດົນແລ້ວ ແຕ່ເຄື່ອນໄຫວບໍ່ໄດ້ ປາກບໍ່ໄດ້ແຕ່ກ່ອນນະ. ແມ່ນ ຂ້າພະເຈົ້າຊິພະຍາຍາມເດີທ່ານເດືອນເດີ ຊິພະຍາຍາມຕິດຕໍ່ຫາເພິ່ນ. ອັນນີ້ແຫຼະພີ່ນ້ອງ ຈະສົ່ງແບບໃດມັນງ່າຍ? ຖ້າເພິ່ນໄປເປີດແອັກເຄົາຕ່າງຫາກຫັ້ນນະ ແລ້ວສົ່ງເຂົ້າແອັກເຄົາໂຕນັ້ນ ແອັກເຄົາສ່ວນລວມຫັ້ນນະ ຈະແມ່ນແອັກເຄົາອັນຂອງເພິ່ນນັ້ນແຫຼະ ຂອງສ່ວນຕົວໂລດ ບໍ່ວ່າແນວອື່ນໃດ ແມ່ນໃຫ້ເຖິງມືເຈົ້າສຸລິວົງໂລດໃດ ບໍ່ຕ້ອງໃຫ້ຜ່ານຜູ້ນັ້ນຜູ້ນີ້ເດີ ໃຫ້ຜ່ານເຈົ້າສຸລິວົງໂດຍຕົງ. ເບິດໂລກເດີພີ່ນ້ອງເດີ ຂ້າພະເຈົ້າຫາວ່າຄົນລາວເບິດໂລກ ລອງເບິ່ງດູ ພະລັງຂອງພວກທ່ານມັນຊິແຮງຂະໜາດໃດ. ໃຫ້ພວກທ່ານສະແດງຄວາມກ້າຫານເບິ່ງ ສະແດງຄວາມເສຍສະຫຼະເບິ່ງດູ ພີ່ນ້ອງ. ໂດນັລ ທຣຳ ໄປເຮັດເສິກເບິດຫຼາຍພັນລ້ານໄດ໋ ໄປເຮັດເສິກໄດ໋ ໄປເຮັດເສິກເພື່ອສັນຕິພາບໂລກ ໄປເຮັດເສິກເພື່ອຄວາມໝັ້ນຄົງ ໄປເຮັດເສິກເພື່ອຄວາມຕະຫຼອດປອດໄພ. ເຂົາສົ່ງເຮືອໄປຢູ່ຕ່າງປະເທດພຸ້ນ ໄປເຮັດເສິກ ໄປເຮັດສົງຄາມ ເພື່ອຄວາມຢູ່ລອດຂອງອາເມລິກາ. ບໍ່ແມ່ນນອນຢູ່ບ້ານຊິຖ້າໃຫ້ມັນຢູ່ລອດ ບໍ່ແມ່ນເດ້. ສະບາຍດີ ຣອນນີ. ເຈົ້າຊິນອນ ໂອ້ຍ ສາທຸ ສາທຸ ຂໍໃຫ້ບ້ານເມືອງໄດ້ກັບມາ ສາທຸ ຂໍໃຫ້ບ້ານເມືອງໄດ້ປ່ຽນແປງ. ເຈົ້າຊິສາທຸຢູ່ເບິດມື້ ມັນເປັນໄປບໍ່ໄດ້ເດີ. ທ່ານບຸນສະໜິດເວົ້າວ່າ 10 ໂດລາ ປາກມົວ ແມ່ນແລ້ວ ແມ່ນ 120 ລ້ານເດ້ ພີ່ນ້ອງ ແມ່ນຄວາມ. ດັ່ງນັ້ນພີ່ນ້ອງ ທຸກຄົນຕ້ອງເຮັດເດີ. ຂ້າພະເຈົ້າເວົ້າໄປນີ້ນະ ເຖິງຂ້າພະເຈົ້າບໍ່ໄດ້ຮັບອະນຸຍາດ ແຕ່ຂ້າພະເຈົ້າຮູ້ເລິກໆວ່າຄວາມຈຳເປັນຂອງສະເດັດ ຄວາມຈຳເປັນຂອງເພິ່ນໃນການເຄື່ອນໄຫວນີ້ ຕ້ອງການເງິນ. ຖ້າບໍ່ມີເງິນໄປບໍ່ໄດ້. ເຈົ້າຄິດເບິ່ງດູ ບິນຈາກການາດາໄປອົດສະຕຣາລີໝົດຫຼາຍປານໃດ? ໄປຢູ່ 2 ອາທິດໝົດຫຼາຍປານໃດ? ແຕ່ແມ່ນຄ່າປີ້ຍົນ ຄ່າກິນຄ່າຢາກແມ່ນເຂົາເຈົ້າຮັບຕ້ອນແມ່ນ, ແຕ່ວ່າການໃຊ້ຈ່າຍຕ້ອງມີ, ການສ້າງຫຍັງຂຶ້ນມາຕ້ອງມີເງິນ. ນີ້ຕ້ອງມີຟັນ. ດັ່ງນັ້ນໃນໂຕຣອນໂຕນັ້ນ ຂ້າພະເຈົ້າຈະໄປປະສານງານກັບສະມາຄົມໂຕຣອນໂຕ. ຂ້າພະເຈົ້າຈະຕິດຕໍ່ປະສານງານກັນໄປເບິດຄົນລາວໃນນີ້ນະ ໃນເລື່ອງນີ້. ແມ່ນແລ້ວ ແມ່ນນ້ອງອັນຈັນທະວີ ຜ່ານກົງຂອງເພິ່ນເອງໂລດ. ເພາະວ່າຄັນຜ່ານສະມາຄົມນັ້ນນີ້ ມັນຈະມີຄົນໄປອັນນັ້ນອັນນີ້ອີກ. ຜ່ານກົງຂອງພະອົງໂດຍຕົງໂລດ, ສົ່ງໃຫ້ໂດຍຕົງໂລດ. ຖ້າບໍ່ຊັ້ນກໍໄດ້ຊື່ໄດ້ນາມສະກຸນແລ້ວ. ສຸລິວົງ ສະຫວ່າງ ຖືກຕ້ອງແລ້ວ, ຂຽນມາໃນອໍເດີໄປ. ຖ້າວ່າເລື່ອນເຊັກ ເລື່ອນ Western Union ໄປ. ນີ້ ຖ້າບໍ່ທັນໄດ້ນະ ສົ່ງໄປໂລດ. ສົ່ງໄປແລ້ວກໍໂທລະສັບ ໄດ້ເບີໂທລະສັບເພິ່ນກໍໄດ້. ດຽວນີ້ transfer ເງິນທາງເບີໂທລະສັບກໍໄດ້, transfer ເງິນທາງ Facebook ກໍໄດ້ ດຽວນີ້ນະ. ມີຫຼາຍວິທີເດີ. ສະບາຍດີທ່ານເຣນີ. ດັ່ງນັ້ນ ຄົນລາວທົ່ວໂລກ ໃນອາເມລິກາ, ການາດາ, ຝຣັ່ງເສດ, ອົດສະຕຣາລີ, ທັງໂລກເດີ. ດັ່ງຜູ້ຢູ່ອົດສະຕຣາລີຢູ່ໃກ້ນັ້ນ ບໍ່ຕ້ອງເວົ້າຫຍັງ, ຍັດໃສ່ມືເພິ່ນໂລດ, ຍັດໃສ່